ະຍາດບໍ່ຕິດຕໍ່ເກີດຂຶ້ນຫຼາຍພໍສົມຄວນ, ຍ້ອນວ່າພະຍາດດັ່ງກ່າວແມ່ນບໍ່ສາມາດເບິ່ງເຫັນໄດ້ ແລະ ສັງຄົມກໍບໍ່ໄດ້ຮູ້ແຈ້ງວ່າຄວາມສ່ຽງທີ່ເກີດຂຶ້ນມີມາຈາກຫຍັງແດ່. ຕາມສະຖິຕິຂອງອົງການອະນາໄມໂລກ, ໃນແຕ່ລະປີມີປະຊາກອນຈຳນວນ 41 ລ້ານກວ່າຄົນທີ່ເສຍຊີວິດຍ້ອນພະຍາດບໍ່ຕິດຕໍ່, ກວມເອົາ 74 ສ່ວນຮ້ອຍຂອງອັດຕາການເສຍຊີວິດໃນທົ່ວໂລກ. ດຣ. ບຸນຊູ ແກ້ວຫາວົງ, ຫົວໜ້າກົມອາຫານ ແລະ ຢາ ໄດ້ລາຍງານຢູ່ກອງປະຊຸມສຳມະນາໃຫ້ຮູ້ວ່າ ສາເຫດທີ່ພາໃຫ້ມີຄວາມສ່ຽງເປັນພະຍາດບໍ່ຕິດຕໍ່ ແມ່ນເກີດມາຈາກຫຼາຍປັດໄຈ ເປັນຕົ້ນ ການອອກກຳລັງກາຍທີ່ບໍ່ສະໝ່ຳສະເໝີ, ພຶດຕິກຳການບໍລິໂພກ ເຊັ່ນ ການດື່ມເຄື່ອງດື່ມທີ່ມີທາດເຫຼົ້າ ຫຼື ບໍລິໂພກທາດທີ່ມີນ້ຳຕານເກີນຄວາມຕ້ອງການ. ຊວນໃຫ້ສັງຄົມເຫັນໄດ້ເຖິງຄວາມສຳຄັນດັ່ງກ່າວ, ກອງປະຊຸມສຳມະນາວິທະຍາສາດຄັ້ງນີ້ ໄດ້ຊ່ວຍໃຫ້ບັນດາແພດໝໍ, ບຸກຄະລາກອນທາງການແພດຂອງລາວ ໄດ້ແລກປ່ຽນບົດຮຽນ, ປະສົບການ ແລະ ຄວາມຮູ້ໃນການປິ່ນປົວ, ປ້ອງກັນຄວາມສ່ຽງໃນການເປັນພະຍາດບໍ່ຕິດຕໍ່, ພ້ອມທັງການເປີດຕົວໂຄງການສົ່ງເສີມສຸຂະພາບໃຫ້ປະຊາຊົນລາວຈຳນວນ 1 ລ້ານຄົນ ດ້ວຍການຂັບເຄື່ອນໂດຍທ່ານໝໍ ແລະ ບຸກຄະລາກອນທາງການແພດ. ໃນສະພາບດັ່ງກ່າວ, ການດື່ມເຄື່ອງດື່ມທີ່ມີທາດເຫຼົ້າ ຫຼືວ່າບໍລິໂພກອາຫານທີ່ມີທາດນ້ຳຕານເກີນ, ນອກຈາກນັ້ນກໍມີພຶດຕິກຳໃນການສູບຢາ. ດັ່ງນັ້ນທັງໝົດນີ້ມັນຈະເປັນຜົນກະທົບໃຫ້ແກ່ຮ່າງກາຍຂອງປະຊາກອນ, ກໍຄືຂອງປະຊາຊົນລາວບັນດາເຜົ່າໃນພຶດຕິກຳດັ່ງກ່າວຫັ້ນ. ຫົວໜ້າກົມອາຫານ ແລະ ຢາ ໃຫ້ຮູ້ຕື່ມອີກວ່າ ປະຊາຊົນທຸກຄົນຄວນໄດ້ຮັບການກວດສຸຂະພາບແບບປົກກະຕິຢ່າງຕ່ຳ 6 ເດືອນຕໍ່ຄັ້ງ ເພື່ອໃຫ້ເຮົາຮູ້ວ່າສຸຂະພາບຂອງເຮົາເປັນຈັ່ງໃດ, ມີອາການເຕືອນຫຍັງແດ່, ເພື່ອໃຫ້ພວກເຮົາຮູ້ໄດ້ທັນການ ແລະ ສາມາດແກ້ໄຂ. ຕົວຢ່າງ, ຖ້າຜົນກວດອອກມາວ່າມີຄວາມສ່ຽງເປັນພະຍາດໃດໜຶ່ງ, ເຮົາສາມາດປ່ຽນແປງພຶດຕິກຳ ແລະ ເຂົ້າຮັບການປິ່ນປົວໄດ້ຢ່າງທ່ວງທັນ. ນີ້ປຽບໄດ້ຄືກັບການແກ້ໄຂໃຫ້ຖືກວິທີ, ບໍ່ແມ່ນລໍຖ້າໃຫ້ເກີດກ່ອນແລ້ວຈຶ່ງຄ່ອຍຮັກສາ. ສັງຄົມຈຶ່ງຖືເປັນສ່ວນໜຶ່ງໃນການຕອບໂຕ້, ແກ້ໄຂຮ່ວມກັບບຸກຄະລາກອນທາງການແພດ, ຫຼຸດຜ່ອນຄ່າໃຊ້ຈ່າຍທີ່ສິ້ນເປືອງງົບປະມານ ແລະ ອຸປະກອນການແພດ.